ມາສູງພີ່ນ້ອງຜູ້ປັນແຮງ ເງົາຫາງສຽງໃຕ້ TNC ເຮົາເຂົາທັງເສັງ ແລະ ຜູ້ປັນແຮງໝູ່ຈຸມເຈົ້າເຄືອແຕ້ວຄ່ະ. ຂ່າວ ນ້ອງປໍລ້ຽງໄທ ລັກເດັກເຕັງຫຼູຫຼາຍ ລູກອ່ອນໃຕ້ ອາຍຸ 8 ຂົບ ເຮັດຮ້າຍມາເປັນຄາວຕາງ 5 ເດືອນປາຍ. ເມື່ອວັນທີ 27 8 ເດືອນ 2016 ນັ້ນ ມີປໍລ້ຽງໄທກໍໜຶ່ງໄດ້ຂີ່ລົດເກັງມາຫາຕີນ້ອງເສ ແລະ ເຕະຈົວນ້ອງກວ່າເລ ວ່າໜັງໃນ. ກ້ວຍການ້ອງເອ ຈື່ລຽນໃນ ຊ້ຳແລ່ນປາຍເຂົ້າຫ້ອງນ້ຳກວ່າ. ພ້ອມນັ້ນມີປ້າຄົນເມືອງກໍໜຶ່ງ ຈັ່ງໄດ້ຖາມນ້ອງເອວ່າ ໂກສັງແລ່ນປາຍສັງມາໃນ? ນ້ອງເອ ອາຍຸ 8 ຂົບ ກໍລາດວ່າ ໂກລຸງນັ້ນ ອຳກຽກລຸງນັ້ນໃນ. ປ້າກໍນັ້ນຄືນສືບຖາມວ່າ ເຮັດສັງແລໂກໃນນັ້ນ? ນ້ອງເອກໍເລີຍຕອບວ່າ ເຂົາເອົານ້ອງເຂົາເຂົ້າກວ່າ ເຮັດຈັ່ງນັ້ນຈັ່ງໃດ ໃນປ່າໄມ້ຕາງຫຼັງປຸ້ນ ວ່າໜັງໃນ. ປ້າກໍນັ້ນຊ້ຳກໍຕົກໃຈເສ ຈັ່ງຖາມນ້ອງວ່າ ຈ່ອງໃຈລອງເຕ້ມັນຫື ເຢ້າກໍມັນເຮັດຫຼາຍປອກເຍົາໃນ. ນ້ອງເອ ອາຍຸ 8 ຂົບນັ້ນຕອບວ່າ ແຕ່ເມື່ອໜ້າເດືອນ 5 ປີໃນເຍົາໃນເສ ຈັ່ງຈູເອົານ້ອງເອກວ່າລາດໃນແມ່ມັນນາງ ພ້ອມຍາມເຮັດການຢູ່. ພ້ອມນັ້ນແມ່ມັນນາງກໍຕົກໃຈ ຊ້ຳພໍອຳເປັນເຮັດການສັງ ເອົາເປັນນ້ຳຫູນ້ຳຕາຕົກຈອມຢູ່ເຍົາ. ພ້ອມນັ້ນກໍເປັນແມ່ລ້ຽງໃໝ່ ແມ່ຂອງນ້ອງເອນັ້ນຫັນແມ່ນ ຈັ່ງຕັກຖາມລອງຕາງມັນເສ ປາເອົານ້ອງເອ ແມ່ຂອງນ້ອງກວ່າເຖິງເຈົ້າໜ້າທີ່ໂຮງພັກສັນກຳແພງ ວ່າຈັ່ງໜັງໃນ. ທັງເຈົ້າໜ້າທີ່ເຂົາກໍຈັ່ງໄດ້ສົ່ງໂຕນ້ອງເອ ອາຍຸ 8 ຂົບ ປັນກວ່າກວດທັດໂຕໜຶ່ງກຳ ທີ່ໂຮງຢາ ອຳມີຮອຍສັງທີ່ເໜືອນ້ອງເອ. ປັນກວດທັດແທງປອກກຳສອງກໍອຳມີຮອຍສັງ ຈັ່ງຖາມນ້ອງເອແທງກຳໜຶ່ງ ຈັ່ງໄດ້ຮູ້ວ່າ ທີ່ອັນທີ່ປໍລ້ຽງເອົານ້ອງກວ່ານັ້ນ ເມິກລຸງກໍເມິກເມົານັ້ນ ລຸງກໍນັ້ນ ຈັ່ງຮູ້ວ່າ ທີ່ລຸງກໍເມິກເມົາ ຈູເອົານ້ອງກວ່ານັ້ນ ເຈົ້ານ້ອງລຽນຂອງມັນເສອຳກາ ເຈົ້ານ້ອງເອົາສົບເຮັດປາແທງ ວ່າຈັ່ງໜັງໃນ. ເຖິງມາວັນທີ 28 8 ເດືອນ 2016 ນັ້ນ ເຈົ້າໜ້າທີ່ຈັ່ງເຂົ້າມາຕີຫຍັບໂຕລຸງກໍເຮັດຮ້າຍໃນກວ່າ ວ່າໜັງໃນ. ປ້ນມາເຖິງວັນທີ 3 9 ເດືອນ 2016 ນັ້ນ ຈັ່ງມີຄົນເອົາເງິນ 400,000 ທຸດໂຕລຸງກໍເມິກເມົານັ້ນອອກມາເປີດຕາເຕຕໍ່ສູ້ໃນສານ ວ່າຈັ່ງໜັງໃນ. ໃນວົງວາງແຕ່ເອົາວັນທີ 3 ຕໍ່ເຖິງວັນທີ 20 9 ເດືອນໃນນັ້ນ ທັງເຈົ້າໜ້າທີ່ເຂົາເຕກັບສືບມາຫາແມ່ຂອງນ້ອງ ແລະ ທັງນ້ອງເສ ທັງແມ່ລ້ຽງນັ້ນ ໃຫ້ອ່ອນກັນກວ່າຂຶ້ນສານ ຕາເຕຕໍ່ສູ້ກັນ ວ່າຈັ່ງໜັງໃນ. ເມື່ອຫຼຽວໃນທັງນ້ອງເຂົາ ທັງແມ່ເຂົາ ໄດ້ທຸກຍ້ອນໄວ້ຄ່າເສຍຫາຍ ຕາເງິນ 300,000 ກ້ວຍກາອຳໄປໄດ້ ກໍເປີໄປໄດ້ຂຶ້ນສານ ວ່າຈັ່ງໜັງໃນເຍົາ. ເຫຼືອເສແນມກາ ປໍລ້ຽງເກົ່າອັນທີ່ຍາມໄດ້ເຮັດມາເໜືອນ້ອງນັ້ນ ກໍເປັນເມຂອງປໍລ້ຽງເມິກເມົາກໍໃນນັ້ນ ເມື່ອພ້ອງເດືອນ 5 ທີ່ປົ້ນມາໃນໜັງເກົ່າ ໄດ້ເກົາເອົາເງິນ ກໍເປັນແມ່ຂອງນ້ອງເອໃນກວ່າ ເປັນຄຳຕາ 3 ສະລຶງ ວ່າຈັ່ງໜັງໃນ ວ່າເຕເຮັດປັນພາສະປອດ ເຮັດປັນບັດເບີໃນ ຕໍ່ເຖິງວັນມື້ຫຼຽວໃນກໍອຳສືບເຮັດປັນ ທຸກຍ້ອນກໍອຳໄດ້ ວ່າຈັ່ງໜັງໃນ. ຈຳເລີຍລອງຕາງທີ່ເຂົາໄວ້ວາງໃຈຈັ່ງໃນແລ ເມື່ອປົ້ນມາຈຳໆ 6 ເດືອນນັ້ນ ປີນາງ ແມ່ຂອງນ້ອງເອ ແລະ ທັງຜົວມັນນາງ ທັງລູກມັນນາງ ໄດ້ເຮັດການຢູ່ຈອມປໍລ້ຽງກໍເມິກເມົາໃນ ທີ່ສັນກຳແພງ ຈັ່ງໄດ້ເອົາລູກເຂົານັ້ນກໍຝາກໂຮງຮຽນ ໄວ້ວາງໃຈເໜືອກັນເສແລ ຫັນປໍລ້ຽງເຂົານັ້ນຮັກລູກເຂົາເຕ້ໆ ວ່າໆ ເອົາຈອມສົ່ງ ຈອມກວ່າຈອມມາຢູ່ຄູ່ເຈີຄູ່ມຽວ ເຕເອົາກວ່າສົ່ງໂຮງຮຽນແລສັງ ກວ່າຮັບທີ່ໂຮງຮຽນມາຄືນແລສັງ ໃນເລີຍເຊີໃນ. ປົ້ນມາຄາວຕາງພໍ 5 ເດືອນປາຍແລ້ວ ຈັ່ງໄດ້ຮູ້ວ່າປໍລ້ຽງເມິກເມົາກໍໃນ ມັນເຮັດຮ້າຍເໜືອລູກມາ ຄາວຕາງພໍຈຳ 5 ເດືອນແລ້ວ. ສືບເອົາລອງ ປ່ຽນມາເຈີໃນເສ ທັງຂ່າວ TNC ໝູ່ຊຸມເຈົ້າເຄືອແຕ້ວຄ່ະ ເຕຈອມໂດຍຈອມຫຼອມປັນ ຕໍ່ເຖິງພໍເຍົາໂຕດີງາມຢູ່ຄ່ະ. ແລະ ກັບກາຍລວຍລອງລູກອ່ອນຮຽນແທງໜັງເກົ່າ ຂ່າວທີ່ມີພີ່ນ້ອງແຕ້ວກັບສືບມາໝອກລັດປັນ ລອງທີ່ໄດ້ເອົາລູກເຂົາກໍຝາກທີ່ໂຮງຮຽນໄທນັ້ນ ວ່າເສ ພີ່ນ້ອງແຕ້ເຮົາໃນໜ້າເຮືອນຫຼັງໃນ ໄດ້ກວ່າເຮັດການທາງນອກເສ ໄດ້ຍິນຄວາມເພິ່ນມາອຸບມາລັດໃນກັນວ່າ ລູກເຂົາເຈີສົ່ງເງິນກວ່າອັນທີ່ໄດ້ຢອດເງິນໄວ້ໃນອອມຊັບອຳນັ້ນ ໃນອອມເງິນທີ່ ທີ່ໂຮງຮຽນນັ້ນ ປັນກວ່າໜຶ່ງວັນໄດ້ 25 ບາດ ຫຼື ເຈີນັ້ນ ບາງກໍກໍໄດ້ປັນກວ່າ 50 ຊ້ຳມີລູກອ່ອນຮຽນຄົນໄທ ຊັ້ນໃຫຍ່ຫຼືນັ້ນເສ ເຕັກເຕັງຍ້ອນເງິນກວ່າຫຼາຍໆແນ່. ໜ້າເຮືອນຂອງພີ່ນ້ອງໄທເຮົາຂ້າ ອັນໃດກໍໃຈອຳດີ ຕົກກາງຄ່ຳມາຈັ່ງໄດ້ມາຂໍວອນອຸບລູກຫຼານເຂົາດ້ວຍວ່າ ຈ່ອງມັນມີ ຈ່ອງໄດ້ເປັນຈັ່ງໃດ ໃນອຳທັງເສອິດ ເພື່ອອຸບກໍອຸບມາໃນ ກໍໄດ້ຮູ້ວ່າລູກເຂົານັ້ນໄດ້ປັນເງິນລູກຮຽນຊັ້ນໃຫຍ່ກວ່ານັ້ນ ທີ່ເຕັກເຕັງມາຮຽນຢູ່ຕາເສນັ້ນ ປົນມາຄາວຕາງເປັນ 1 ປີແລ້ວ. ແຕ່ເອົາລອງໄດ້ເສ ທັງພໍ່ມັນກໍຈັ່ງໄດ້ອັດສຽງ ຄລິບສຽງຂອງນ້ອງໄວ້ເສແລ ກວ່າເຖິງກ່າວທັງຄູ ທັງໂຮງຮຽນເຂົາ ທັງຄູເຂົາກໍໄດ້ຮ້ອງເອົານ້ອງອັນທີ່ອາຍຸໃຫຍ່ເສ ຊັ້ນໃຫຍ່ກວ່າເສນັ້ນ ໄດ້ມາເຕັກເຕັງຍ້ອນເງິນນັ້ນ ຈັ່ງມາຕັກເຕືອນວ່າເຊິ່ງໜັງໃດແລ້ວ. ກອບເຊິ່ງໃນ ທັງຂ່າວ TNC ໝູກຈຸ້ມເຈົ້າກະໄດ້ເຮົາຂ້າກໍໄມ່ໃຈຈອມພີ່ນ້ອງໄທເຮົາຂ້າ ອັນທີ່ສົ່ງລູກກາຮຽນຈອມໂຮງຮຽນເຈີນັ້ນເລີ ໃນຢ່າໄປກຸ່ມເຮັດການເຮັດງານວຽກຫຼຽວ ໃຫ້ເອົາໃຈໃສ່ລູກຫຼານແທ້ໆວ່າໆ ຈັ່ງໃດຄະ ກໍໄດ້ເປັນມາເໝືອນດັ່ງຈອມທີ່ໃນຂ່າວໃນ ກູເຈີກູມຽວລູກອ່ອນເຮົາຂ້າເຈີນັ້ນໃນ ມັນຢູ່ທີ່ກໍເປັນພໍ່ເປັນແມ່ດ້ວຍເຖິງ ເອົາໃຈໃສ່ກູເຈີກູມຽວຢູ່ຄະ. ມາສູງຄະ.